ບ້ານນີ້ມີລົດຢູ່ຄັນໜຶ່ງ ເຫັນໝໍນ້ອຍນີ້ຂັບລົດເກັ່ງໆ ບໍ່ຢຽບນ້ຳບໍ່ລົດເຈົ້າຫະ? ໂອ້ ລົດແຕ່ງ ເຮົາບໍ່ເຄີຍເຫັນ ພາກັນຮຸ່ມມາເບິ່ງ. ຈະເປັນຊຸມຊົນນ້ອຍໆເດີພໍ່ແມ່ພີ່ນ້ອງເນາະ ໝູ່ບ້ານນ້ອຍໆທີ່ຫ່າງໄກຈາກຕົວເມືອງ ປະມານ 8-9 ຫຼັກນີ້ແຫຼະເນາະ. ສະບາຍດີ FC ສະຫວັດດີເບິດທຸກຄົນເດີພີ່ນ້ອງເດີ. ຄລິບນີ້ກໍຄືຈະພາ FC ມາຍ່າງເລາະເບິ່ງເນາະ ໝູ່ບ້ານເນາະ ໝູ່ບ້ານກາງປ່າເນາະ ໝູ່ບ້ານກາງປ່າກາງດົງ ອາໄສຢູ່ຕາມປ່າ. ໂອ້ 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 ໄປເຮັດເພິ່ນເລີຍ ອັນນີ້ປ້ອນເຂົ້າ. ມາເອົາມັນເລີຍ. ຮັບຊື້ມັນ ຂາຍມັນ ຂາຍມະຂາມເນາະ. ກິນໄດ້ລູກ ກິນ ໄດ້. ປ້ອນເຂົ້າກັບເພິ່ນເລີຍ. ຊີ້ນໝູ. ຈັກຫຼັງຄາເຮືອນບ້ານເນາະ? ຮອດບໍ່ 20? 20 ປາຍ. ມາຢູ່ໃນມະຂາມ. ຫຼານນ້ອຍກໍຢາກກິນນຳເນາະ. ຢາກກິນນຳນ້ອງແລ້ວລະ. ບໍ່ເຄີຍມາຈັກເທື່ອ. ເຮົາມາເລາະເບິ່ງ. ກໍບໍ່ໄກດອກ ແຕ່ວ່າກໍບໍ່ເຄີຍເຂົ້າມາ ບໍ່ເຄີຍເຫັນບ້ານນີ້ຈັກເທື່ອ. ມັນແບບ ມັນເປັນບ້ານຊົງຫຼີກ. ແມ່ນແຫຼະ. ບ້ານຊົງຫຼີກແລ້ວ. ທີ່ມີເພິ່ນເລີຍເຂົ້າມາເນາະ. ມີຜູ້ໃດຮູ້ທາງແດ່. ອັນຈຸເຈົ້າຍັງຕຳເຂົ້າຢູ່ບໍ່? ບໍ່ ດຽວນີ້ເຂົາບໍ່ໄດ້ຕຳ. ເຊົາແລ້ວ. ໄປສີເຂົ້າຢູ່ໃສ? ສີແບບນີ້ແຫຼະ ສີໜ້ອຍແບບນີ້ແຫຼະ. ຖ້າເຂົາບໍ່ໄດ້ໄປເມືອງກໍຄືສີນີ້. ເພາະວ່າເຫັນອັນຕຳເຂົ້າເຈົ້າກໍມານີ້ຮະ. ອັນນັ້ນເວລາຢາກກິນເຂົ້າກຳເຂົ້າແລ້ວກໍຕຳເອົາ. ນີ້ ແຕ່ວ່າຍັງມີຄົກມີອັນນັ້ນຢູ່. ນີ້ຍັງມີຄົກ ມີຕຳ. ຍັງມີຄົກຢູ່ພີ່ນ້ອງ. ແບບວ່າເຮືອນຊານບ້ານຊ່ອງກໍມີແຕ່ຫຼັງໃຫຍ່ໆເນາະ. ໂອ້ ຍາວໄປຮອດພຸ້ນເລີຍ ແຕ່ວ່າບ້ານເຮືອນເພິ່ນນະຫ່າງໆກັນ. ບ້ານເຮືອນກໍຊົງແບບສະບາຍຕາເລີຍນະ. ໂອ້ ແນມຕາລ່າງນີ້ສອດປຸດພຸ້ນ ຮອດຂ້າງພຸ້ນເນາະ. ຕາລ່າງ ຕາລ່າງ ຄັກເລີຍນະ. ເພິ່ນມີຕາລ່າງເຮືອນ ເຮືອນຫຼັງບັກໃຫຍ່ໆໜຶ່ງ. ສຸດເລີຍເດີ. ສຸດຢູ່ຫັ້ນເລີຍ. ເຮົາກໍບໍ່ໄດ້ໄປຮອດພຸ້ນເນາະ. ແມ່ນແຫຼະ ເປັນໝູ່ບ້ານນ້ອຍໆ. ມາເຮົາຕາຍເລີຍ. ເຈົ້າເບິ່ງໄດ້ ມັນຮຸ່ມມາເຊີເລີຍ. ຂ້າງນັ້ນຈະເປັນທົ່ງນາເດີ ທົ່ງນາເຕັມໄປໝົດ ພໍ່ແມ່ພີ່ນ້ອງເອີຍ. ໝາເຫົ່າບ້ານໆເລີຍ. ປົບກ່ອນເດີ. ໂອ້ ຕອນນັ້ນເປັນໂຮງຮຽນບໍ່ນະ? ພຸ້ນ ແມ່ນບໍ່? ຍ່າງໄປເບິ່ງກ່ອນເນາະ. ເຂົາມີໂຮງຮ່ຳໂຮງຮຽນຄັກແນ່ເດ້ ພໍ່ແມ່ພີ່ນ້ອງເນາະ. ໂຮງຮຽນບໍ່ ຫຼືວ່າເປັນສາລາ ສຸກສາລາບໍ່ ຕົວນີ້ເນາະ. ໄປເບິ່ງນຳກັນກ່ອນ. ພຸ້ນ ຫາກໍມາແຕ່ຕຶກແຫ ໄດ້ຢູ່ບໍ່? ໄດ້ຢູ່ບໍ່ຕຶກແຫນັ້ນ? ໂອ້ ໄປຕຶກຢູ່ໃສນີ້? ລົງເສ ປາຂຶ້ນບໍ່? ໂອ້ ຕຶກຕາມນ້ຳຫັ້ນແຫຼະເນາະ. ເອົາມັນໆ ໄວລຸ້ນຫາຢູ່ຫາກິນເດ້ແຖວນີ້ ແຖວນັ້ນ. ບໍ່ແມ່ນທຳມະດາເດ້ ຫາກະເຫັນໄວລຸ້ນຫາຢູ່ຫາກິນ. ເພິ່ນຈະມີອັນ ບ່ອນຫາຢູ່ຫາກິນ ແລ້ວແມ່ນຍ່າງໄປພຸ້ນເນາະ ຍ່າງລົງໄປພຸ້ນ. ນີ້ ອັນນີ້ຈະເປັນບ່ອນອັນສູບນ້ຳເນາະ. ນີ້ໆໆ ສູບນ້ຳເດີ. ໂອ້ໂຫ ໂອ້ ມີນ້ຳບາດານເດີ. ມັນອອກຢູ່ບໍ່ນ້ຳນີ້? ໂອ້ ຄືຊິເປັນແບບນ້ຳໂຄງການນັ້ນນີ້ເນາະ. ແມ່ນໆ ນ້ຳໂຄງການ ເລິກຄັກອີ່ຫຼີ. ຄິດເຫັນສະໄໝຂ້ອຍນ້ອຍ ໆ ສູບອັນນີ້ແນ່ເນາະ. ໄປທາງເລີເດ້ອັນນີ້. ເອີ ນຶກວ່າໄປວັດດອກ. ໂອ້ ໄດ້ອາຫານດີ ຕົ້ມໄກ່. ໂອ້ ໂຄງການນີ້ມາຈາກປະເທດອອສເຕຣເລຍພຸ້ນເນາະ. ໂອ້ ອອສຕາລີ. ປີ 2004. 2004. ໂອ້ ມີໂຄງການນຳ 12 ປີ. ໂອ້ ສາລາຫຍັງນະ ສາລາທຳ. ເອີ ເປັນວັດນະ ແມ່ນ ສາລາໂຮງທຳ. ເອີ ເດົາໄປຊື່ເດ້ ເລື່ອງຊື່ມັນຕິດກັນ. ເລົ້າເຂົ້າອັນນີ້ ໂອ້ ເລົ້າເຂົ້າ ເລົ້າເຂົ້າ ເຮືອນຊານກຳລັງໃຫຍ່. ເຮົາອັນຕາລາງ ອັນເຄາະເລົ້າເພິ່ນມີໄກ່ຂັງໄວ້. ສາລາໂຮງທຳ. ຕັດຄືນໄດ້ຈັ່ງຊັ້ນເນາະ. ສາລາຄືເປັນແນວນັ້ນເນາະ. ເອີ ຄັກໆໆ ເປັນໝູ່ບ້ານນ້ອຍໆ ກາງປ່າກາງດົງເນາະ ນີ້ ຫຼືວ່າລົງໄປນີ້ລະເປັນເສແລ້ວບໍ່ເນາະ. ເອີ ມາແຕ່ໃສເນາະແມ່ປ້າເນາະ. ເອີ ຕັກນ້ຳ ຕັກນ້ຳກິນ. ເອີ ໄກບໍ່ແຕ່ນີ້ໄປເສ? ໂອ້ ລົງໄປລຸ່ມຫັ້ນ. ເອີ ໄປຕັກຢູ່ເຊີນ້ຳກິນນະ? ຕັກຢູ່ນາພືນີ້. ນາພື ໂອ້ ມັນເປັນໜອງ ເປັນນ້ຳສ້າງ. ເປັນນ້ຳສ້າງ. ໂອ້ ມັນອອກບໍ່. ເອີ ແລ້ວກໍຕັກເອົາ. ເອີ ໝູ່ບ້ານເພິ່ນກິນອາຫານເລີຍ. ແມ່ນ. ໂດຍ. ໂອ້ ໝົດໝູ່ບ້ານກິນນ້ຳບ່ອນດຽວເພິ່ນວ່າ. ເອີ ອັນນີ້ວັດບໍ່ແມ່? ສາລາລູກ. ເອີ ສາລາຊື່ໆ ຍາມເຮັດບຸນມາໂຮມກັນຢູ່ນີ້. ເອີ ຍາມເຮັດບຸນຫັ້ນມາໂຮມກັນຢູ່ນີ້. ພາກັນເຮັດຢູ່ນີ້. ຟືນນັ້ນນະເພິ່ນໄວ້ເຮັດຫຍັງ? ຟືນລວມບໍ່? ບໍ່ ເພິ່ນຕັດຂາຍລູກ. ເອີ ໂອ້ ຕັດຂາຍ. ຕັດໄມ້ຕິວ ເອົາໄວ້ຂາຍ. ຊິໄປໃສລະນີ້? ມາເລາະເບິ່ງໝູ່ບ້ານນີ້ແຫຼະ ບໍ່ເຄີຍເຮົາມາ. ບໍ່ເຄີຍມາຈົນຊິເຖົ້າ. ເອີ ອ້າວ ຢູ່ໃສລະ? ຢູ່ໃນເມືອງສົນນີ້ຄືກັນ. ເອີ ແຕ່ວ່າບໍ່ເຄີຍເຂົ້າມາຈັກເທື່ອ. ໄດ້ຍິນແຕ່ເຂົາເວົ້າວ່າບ້ານປ້າໃຫຍ່ກຸດຕະພານວ່າຊັ້ນ. ເອີ ກໍເລີຍຈັ່ງເຮົາມາເບິ່ງຫັ້ນນະ. ເຈົ້າຄືຄົນທາງຕະແລວຕະໂກນເນາະ. ສຽງເວົ້າບໍ່? ເອີ ນີ້ຄືເນາະ. ເອີ ແລ້ວຢູ່ໃສລະລູກຫະ? ເຮົາກໍຢູ່ບ້ານຕາແລວ ນະ ຂຶ້ນມາກັບອ້າຍເພິ່ນ ອ້າຍເພິ່ນຢູ່ເມືອງສົນນີ້. ເອີ ຍ່າງເບິ່ງກ່ອນ. ເອີ ຄັກພໍ່ແມ່ພີ່ນ້ອງເອີຍ. ບໍ່ ອັນຢ້ານວ່າມັນບໍ່ໄກແລ້ວ ວ່າຊິພາກັນໄປເບິ່ງຫັ້ນນະ. ເອີ ເພາະວ່າເຫັນອັນພວກໄວລຸ້ນເພິ່ນຊິໄປຕຶກແຫວ່າຊັ້ນ. ເນາະ ກໍຊິຊ່ຳນີ້ແຫຼະ ພີ່ນ້ອງ ໝູ່ບ້ານເພິ່ນບໍ່ໄດ້ໃຫຍ່. ເອີ ໝູ່ບ້ານນ້ອຍໆເນາະ. ແມ່ນ ເພິ່ນຊອກ ເອີ ເພິ່ນຈະເຮັດອີ່ຫຍັງແດ່ແຫຼະ ພໍ່ແມ່ພີ່ນ້ອງເອີຍ. ເບິ່ງ ດຽວພາຍ່າງມາເບິ່ງກ່ອນ. ເອີ ອັນນີ້ຈະເປັນອັນກໍໄຜ່ ແລະ ບາງທີເຂົາກໍເຮັດໂຮອ້ອມໄວ້ ເປັນຂອງອັນສ່ວນບຸກຄົນເນາະ. ນີ້ຄືກໍໄຜ່ນີ້ ຈົກໜອງ ແລ້ວກໍເຮັດບ່ອນອັນ ເຮັດຮົ້ວເຮັດອີ່ຫຍັງໄວ້. ໜໍ່ໄມ້ນີ້ກໍຊິອ້ອຢູ່ທຸກຄົນເດ້ ເປັນໜໍ່ໄມ້ໄປບ້ານເນາະ. ພຸ້ນ ທາງນັ້ນຈະເປັນບ່ອນລ້ຽງກົບລ້ຽງຂຽດອີ່ຫຍັງ. ໄປ ດຽວເຮົາກັບກ່ອນເດີ ບັດນີ້ເດີ. ເອີ ຢູ່ໄດ້ຢູ່ບໍ່ນ້ຳຫັ້ນ? ຢູ່ນ້ຳໄດ້ຢູ່ບໍ່? ເອີ ຄັນວ່າຢູ່ບໍ່ໄດ້ກໍຊິຢູ່ຊ່ອຍ. ໄປທຸກຄົນ ດຽວກັບກ່ອນເດີ ບັດນີ້ເດີ. ຂອບຄຸນ ຂອບຄຸນເບິດທຸກຄົນທີ່ຮັບຊົມ ແລະ ຕິດຕາມເບິ່ງ. ອັນນີ້ຈະເປັນສາລາບ້ານເພິ່ນເດີ ສາລາໂຮງທຳເນາະ. ບ່ອນເຮັດບຸນເຮັດສິນນະ ເພິ່ນເຮັດບ່ອນນັ້ນເນາະ. ກະເດີ່ນກະກວ້າງຢູ່ພຸ້ນ ອ້ອມໄປພຸ້ນ ບ່ອນເຮັດບຸນອັນນີ້. ຕົ້ນໝາກມ່ວງເນາະ. ໝູ່ບ້ານກໍບໍ່ໄດ້ໃຫຍ່ດອກ ເປັນໝູ່ບ້ານນ້ອຍໆເນາະ ຊິຢູ່ແບບໃນປ່າເລີຍກໍວ່າໄດ້ ໝູ່ບ້ານແຫ່ງນີ້ຫັ້ນ. ບໍ່ຄືແບບຢູ່ໃນຕົວເມືອງເດ້ ພໍ່ແມ່ພີ່ນ້ອງ. ບາງຄົນເຂົາກໍປູກເນາະ ປູກ ບໍ່ວ່າຈະເປັນຫົວສີໄຄເນາະ ຫົວຂ່າ ປູກຫຼາຍໆຢ່າງເນາະ. ເອີ ນີ້ ເອົາ ປະມານນີ້ແຫຼະ. ໄປ ກັບກ່ອນ ພໍ່ແມ່ພີ່ນ້ອງເອີຍ.